ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີ. ມື້ນີ້ມາເຮືອນນາງລອຍເນາະ ດຽວຊິຖ່າຍພາບບັນຍາກາດໃຫ້ເບິ່ງນະ FC ທຸກຄົນ. ເປັນບັນຍາກາດຍາມແລງໆເນາະ ຄ່ອຍຄ່ຳລົງແລງແລ້ວເນາະ. ພຸ້ນ ເພິ່ນກຳລັງເລີກໂຮງຮ່ຳໂຮງຮຽນເນາະ. ພຸ້ນ ກຳລັງນຸ່ງສົ້ງໃຫ້ລູກຢູ່. ບຸນເພັງມາແຕ່ໂຮງຮຽນແລ້ວ ບຸນເພັງເລີກໂຮງຮຽນແລ້ວ. ໄປ ເປັນຈັ່ງໃດກໍຂຶ້ນໄປຫາບຸນເພັງນຳກັນທຸກຄົນເນາະ. ມາຕິໂທ ຈະຢູ່ໄຫນນະ? ເອົາ ສະບາຍດີປ້າລຸງກ່ອນ ສະບາຍດີປ້າລຸງໄວ້. ປ້າຕິໂທ ບຸນເພັງຍ່ຽວໃສ່ບ່ອນ ແມ່ນຈັງ ອັນນີ້ເໝັນຍ່ຽວແທ້. ບຸນເພັງຍ່ຽວໃສ່ບ່ອນ ຫຼືນ້ອງຍ່ຽວໃສ່ບ່ອນ? ນີ້ຂ້ອຍໄປໂຮງຮຽນ ແຕ່ຂ້ອຍບໍ່ເຫັນພະເຈົ້າ. ຈະໄປໂຮງຮຽນເນາະ ແຕ່ວ່າອ້າຍພັດບໍ່ໄດ້ໄປຖ່າຍແຫຼະ ອ້າຍກະຫາກະມາແຕ່ບ້ານອ້າຍສາຍຟ້າເນາະ ຢູ່ກະດົງເຫັນພຸ້ນ ໄກແທ້ໆ ຫາກະມາຮອດ. ເຈົ້າເຫັນຂ້ອຍ ຫາກະມາຮອດ ພໍ່ແມ່ພີ່ນ້ອງເອີຍ ແລ້ວກະມາຫາບຸນເພັງ. ເຈົ້າໂຮງຮຽນແລ້ວ ບໍ່ເຫັນເຈົ້າ ບໍ່ເຫັນຂ້ອຍຊ້ຳ. ໄດ້ສອນຢູ່ບໍ່? ນາຍຄູສອນຢູ່. ໂດຍ. ອ່ານເປັນແລ້ວ? ໂດຍ. ອ່ານຫຍັງແດ່ເປັນ? ຂ ໄຂ່ ຈ ຈ. ຕັ້ງໃຈຮຽນເດີ ຕັ້ງໃຈຮຽນເນາະ. ໂດຍ. ຕັ້ງໃຈຮຽນເກັ່ງໆ. ຄູໃຫ້ຊໍ. ເອົາ ເພິ່ນແຈກບໍ່? ໃຫ້ບຸນເພັງຊໍ. ໃຜບໍ່ມີຊໍ ມີແຕ່ມິກ. ເພິ່ນ ເຫັນບໍ່? ແມ່ນຄວາມອ້າຍບອກ ອ້າຍເວົ້າແມ່ນບໍ່? ໂດຍ. ເດັກນ້ອຍນະ ເຂົາວ່າໃຫ້ຂຽນຊໍ ເຂົາບໍ່ໄດ້ໃຫ້ຂຽນບິກ. ເຈົ້າພັດບໍ່ ບໍ່ ວ່າຊັ້ນ. ແມ່ນ. ຕອນນັ້ນບໍ່ມີຊໍຢູ່ເຮືອນເຈົ້າ ຂ້ອຍບອກແລ້ວ. ເອີຍ ມັນມີ ມັນຂາດໝົດແລ້ວ. ຂ້ອຍຂຽນ ເຮັດໄດ້ຈັ່ງໃຫ້ມັນຂາດ. FC ກໍຢາກເຫັນເນາະ ເພິ່ນຢາກເຫັນນັ້ນ ບຸນເພັງໄປໂຮງຮຽນອີ່ຫຼີບໍ່ ຫຼືວ່າຂີ້ໂຕະວ່າຊັ້ນ. ບ່າວບ້າງລະໄປ ພໍ່ແມ່ພີ່ນ້ອງ ແຕ່ວ່າບ່າວບ້າງບໍ່ໄດ້ໄປຖ່າຍຄລິບແຕ່ເພິ່ນເນາະ. ບຸນເພັງໄປອີ່ຫຼີໂຮງຮຽນນະ ບໍ່ໄດ້ຕົວະດອກ. ຂາດໝົດເນາະ. ກະສົມກັບເດັກນ້ອຍແຫຼະ ເຫັນ ກະຂຽນໄປນຳ ຈີ້ໄປນຳຫັ້ນແຫຼະເນາະ ບໍ່ວ່າໃຜດອກ. ໂຕໃດລະນາຍຄູເອົາໃຫ້ນະ? ໂຕນີ້ໂຕໃຫຍ່ນີ້. ເບິ່ງ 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 ດຽວເຮົາມາຖາມກັນຄັກແນ່ເບິ່ງ. ພໍ່ໃຫຍ່ເກິ່ງໄປໃສແລ້ວ ພໍ່ໃຫຍ່ເກິ່ງນະ? ມັນມີແນວລຶບເດ້ນີ້. ໂອ້ ມີແນວລຶບນຳເນາະ. ໂດຍ. ຢາກໄດ້ແບບເຈົ້າຂອງ. ເສື້ອສອນນະ ເບິ່ງ ເບິ່ງ. ໂອ້ ອັນໂຕນີ້ນາຍຄູເອົາໃຫ້ເນາະ. ໂດຍ. ໂຕນີ້ຂອງເຈົ້າເອງເນາະ. ໂດຍ. ຂຽນເປັນຢູ່ນີ້? ໂດຍ. ນີ້ເດ້. ໂອ້ ເພິ່ນຈະຂຽນແບບ ຕົວ ອັນນີ້ເປັນຕົວລາວເດີພີ່ນ້ອງເດີ ກ ໄກ່ ຂ ໄຂ່ ຈົນຮອດ ຫ ເຮືອນເນາະ. ໂຕນີ້ ຈ ຈອກ. ອັນນີ້ໂຕຫຍັງ? ອັນນີ້ພາສາຫຍັງ? ຈ ຈອກແມ່. ຄືມີແອບຂຽນແບບນີ້ ນີ້ ແອບຂຽນແບບນີ້ເດີ ແອບຂຽນແບບ ໂດຍ ຂ້ອຍຂຽນແລ້ວໂຕນີ້. ຂຽນແບບນາຍຄູພາຂຽນເນາະ ບຸນມີເນາະ. ນີ້ຂ້ອຍເຮັດແບບນີ້. ບຸນມີກະເຈາະເອົາເລີຍ. ວ້າຍ ມັນກໍຂີ້ຮ້າຍເລີຍເນາະ ຄືມີຫຍິບໃຫ້ລູກສາວເຈົ້າງາມໆແດ່. ໂອ້ຍ ລະບົບເຈາະ ແມ່ກໍໄດ້ ສະຫຼອງ ພຸ້ນ ແມ່ກໍລະບົບເຈາະເນາະ. ເບິ່ງນ້ອງແດ່ພຸ້ນ ນ້ອງຢາກສາລີນີ້ ແກະໃຫ້ນ້ອງແດ່ ແມມໆໆ. ວ້າຍ ວ້າຍ ກິນແດ່ ເປົ່າກິນແດ່ ຂໍແດ່ ຂໍແດ່ ເອົາລົງ. ໂອ້ຍ ເຊັດ ບໍ່ໃຫ້ ບໍ່ໃຫ້ເສີຍ. ລະວັງເດີ ຢ່າໄປຈັບນ້ອງແບບນັ້ນເດີ ຢ່າມັນລົ້ມທາງຫຼັງ ຢ່າມັນນັອກເດ້. ໃຊ່ ໂດນເພັງ ຂ້ອຍເຮັດນີ້ພໍດີເລີຍ. ພໍດີບໍ່ຫະ? ລອງເບິ່ງອີກລະ ໃສ່ໃຫ້ອ້າຍເບິ່ງດູ. ພໍດີແມ່ເຈົ້າກໍເຈາະ ກໍງາມແລ້ວ ມັນເປັນເລີຍ. ພຸ້ນ ຢູ່ທາງຫຼັງພຸ້ນ. ແບບນີ້. ແມ່ ຂະໜາດໄປໂຮງຮຽນສີ່ຫ້າມື້ເດ້ນີ້ ຄັນໄປເປັນເດືອນແຮງກວ່ານີ້ເນາະ ຕີລັງກາຍ່າງເລີຍ ມັນເອງ ເຮັດປັບປັບ ແມ່ຈະເກາະເຮີ ເອົ້າ ແໜ້ນປຶບ ອຶບ ອັບ ເອົ້າ ຍັດເທົ້າ ໂອ້ຍ ຄືວ່າຍັດຍາກແທ້ ນີ້ ຄັບແມ່ນບໍ່? ຄັບເລີຍ ສວຍງາມເລີຍນີ້. ພໍດີເລີຍ. ຫັ້ນເດ ສວຍງາມເລີຍໄດ໋ບຸນເພັງ. ສະຫວັດດີຄ່ະ ເບິ່ງດູຫັ້ນ. ສະຫວັດດີຄ່ະ. ນີ້ ຈັ່ງໃດກໍຜູ້ນີ້ ສະຫວັດດີຄ່ະ. ບຸນມີກໍກິນແຊບດີ ກິນສາລີ ເພິ່ນລະຊື້ສາລີເດີນະ ບຸນມີ. ແມ່ຂ້ອຍ ແມ່ຂ້ອຍຊື້ໃຫ້ຂ້ອຍໄປໂຮງຮຽນ. ແມ່ໃຫ້ເງິນເທົ່າໃດໄປໂຮງຮຽນນະ? ແມ່ໃຫ້ເງິນຊື້ຂະໜົມບໍ່? ມາໃຫ້ຊ້ຳ. ອ້າວ ຄືມີຄໍເດ້. ຄໍດີມາໃຫ້ ມາໃຫ້ຊ້ຳ. ລອງເວົ້າດູ ເວົ້າຕອນນີ້ເອົາ. ແມ່ຂໍເງິນແດ່ ບັດນີ້ໄປໂຮງຮຽນບັດນີ້. ເວົ້າໃຫ້ອ້າຍຟັງດູ. ມື້ອື່ນ. ມື້ອື່ນ. ເອົາ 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 ໂອ້ ຢືນເອງແລ້ວບໍ່ນີ້? ໂອ້ ເກັ່ງແທ້. ມັນຍ່າງ. ວ້າຍ ຄືມາເກັ່ງແທ້ທຸກຄົນນີ້. ຫ່າງກັນເລີ່ມ. ເນາະ ຄືມາເກັ່ງແທ້. ຕົກໄດ້ ຕົກໄດ້. ນັ່ງ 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 ນັ່ງ. ໂອ້ ໄປໂຮງຮຽນແລ້ວ ຂຽນໄດ້ແລ້ວເນາະ. ຢືນດູ ແລ່ນດູ ແລ່ນໃຫ້ອ້າຍເບິ່ງດູຫາ. ຍ່າງໄປ ຍ່າງລັດພຸ້ນ ໄປກັບອີຕາ. ອີນຸ່ນ ອີນຸ່ນກໍໄປ. ເບິ່ງເດີ ແລ່ນໄປຕາມປ່າ ຢ້ານຢຽບນ້ຳເດີ. ຖືເກີບຢູ່ບໍ່? ເກີບຖືຢູ່. ຖືເກີບຢູ່. ອ່ອນໆເດ້ ເອີຍ ເບາະນະ. ເບິ່ງແດ່ແຜງນ້ອງນະ. ໂອ້ ເບິ່ງເພິ່ນແນມເບິ່ງເພິ່ນອັນນັ້ນ. ເຈົ້າຂອງເຄື່ອງຫຼິ້ນ ແມ່ເອີຍ ແມ່ສັນຕາຍໂຢ. ນຸ່ງເສື້ອນຸ່ງອັນນັ້ນເນາະ ເອົາແກ້ໄວ້ເສຍຊິນນະ ຕອນນັ້ນມັນເປີ້ນນະ. ເສັ້ນ ມັນເປີ້ນນະ ມັນຊິຍາກເນາະ ເລີ່ມນີ້ເນາະ. ສາວນ້ອຍມີໄດ້ສະບາຍດີ FC ອີກຊ້ຳນີ້ ເອີຍ. ສະບາຍດີ. ແຕ່ຊັ້ນແຫຼະບໍ່? ແກ້ວ ນີ້ ສັນເປັນ ເນາະ ສັນເປັນນີ້ ເຈັບປາກ. ເອີຍ ເກັ່ງ. ຫັ້ນຜູ້ໃຫຍ່ນີ້ ເອົາໄວ້ຢູ່ນີ້ ຫັ້ນຜູ້ໃຫຍ່. ເອົາ ແກ້ໄວ້ ແກ້ໄວ້. ຢູ່ແກ້ມໜອງປາລາ. ໂອ້ ເພິ່ນຮ້ອງລຳທຳເພງແທ້ ອາລົມດີແທ້ນີ້ຮະ. ພໍ່ໃຫຍ່ເກິ່ງໄປໃສຊະ? ໄປເຮັດຊ່ອຍວຽກ. ໄປນອນປາກມາ. ໄປຊ່ອຍວຽກບໍ່? ເຂົາເຮັດເຮືອນນະບໍ່? ມື້ນີ້ຂ້ອຍຊິໄປເນື້ອຂຽດໃຫ້ແມ່ສັນ. ໄປເນື້ອຂຽດບໍ່? ຈັກໂມງເຈົ້າຊິໄປ? ໄປຜູ້ດຽວ ໄປເທື່ອນີ້ ໄປເທື່ອນີ້ໄດ້. ໄດ້ບໍ່? ເບິ່ງຊິມາຫາເບິ່ງ ຄັນວ່າໄປເນື້ອຂຽດອີ່ຫຼີນີ້. ອີ່ຫຼີນະ. ໄປອີ່ຫຼີຫຼືໄປຂີ້ຕົວະ? ບໍ່. ໄປອີ່ຫຼີຫຼືໄປຂີ້ຕົວະ? ບໍ່ ໄປອີ່ຫຼີ. ໄປອີ່ຫຼີ. ໄປກັບພໍ່ໃຫຍ່ເກິ່ງ? ບໍ່ ໄປຜູ້ດຽວ. ວ້າຍ ເປັນຕາຢ້ານເດ້ ໄປຜູ້ດຽວ. ໃຜຊິຢ້ານ? ໂອ້ຍ ກະຢ້ານລະບໍ່? ໃຜຊິຢ້ານ? ເດັກນ້ອຍຊ້ຳອີກ ພໍດີເຂົາຊິຈັບເນາະ. ມື້ເຊົ້ານີ້ຂ້ອຍ ມື້ຄືນນີ້ມັນຫາ ຂ້ອຍບໍ່ຢ້ານຊ້ຳ. ມື້ອື່ນໄປອີກ. ໄປຄູ່ມື້ເດີ ຄົນເກັ່ງໄປຄູ່ມື້. ແມ່ຄູຊື່ເດີ ແມ່ຄູນະ ແມ່ຄູຊື່ແນວໃດ? ອາຈານລາ. ອາຈານລາເນາະ. ເອົາ ຕັ້ງໃຈໄປໂຮງຮ່ຳໂຮງຮຽນເນາະ. ໄປ ກໍຄືໄດ້ສອບຖາມເພິ່ນເນາະ ກີ້ໜຶ່ງນີ້ກະມາ ເຮົາມາຫຼິ້ນນຳເພິ່ນ ພໍ່ແມ່ພີ່ນ້ອງເອີຍ ກໍເລີຍມາກັບບ່າວໜົງ ບ່າວໜົງເພິ່ນມາວຽກເພິ່ນເນາະ ບ່າວບັງກໍເລີຍມານຳເພິ່ນ ມານຳເພິ່ນ ແລ້ວກະຖ່າຍພາບບັນຍາກາດໃຫ້ FC ໄດ້ເບິ່ງເນາະ. ຜັກລະຄືມາງາມແທ້ ເບິ່ງຜັກລະນະ ຂຽວກຸ້ມ ຫົວຕະໄຄກະເກີດແລ້ວ ຫົວຂ່າ ຫົວຕະໄຄເນາະ. ທຸກຄົນເອີຍ ດີມົກດີໃຈແຫຼະ ຊິເພິ່ນຫົດຜັກຫົດຫຍ້າແບບນີ້ກະຊິໄດ້ກິນຜັກເນາະ ຫົດຜັກກະໄດ້ ປູກຜັກກະຊິໄດ້ກິນຜັກ ທຸກຄົນເອີຍ. ແຕ່ວ່າເຮືອນຊານລານແປ້ນເພິ່ນນີ້ ໂອ້ ສະອາດງາມຕາເນາະ ກອກນ້ຳເພິ່ນກະໝຸ່ນອຸ້ຍປຸ້ຍ ພີ່ນ້ອງ ໝຸ່ນອຸ້ຍປຸ້ຍນະ ນີ້ໆ ເຫັນບໍ່? ຕິດແລ້ວເດ້ນີ້ທຸກຄົນ ຕິດແລ້ວ ຕິດແລ້ວເນາະ. ກົກມະມ່ວງ ໝາກເລັ່ນນີ້ເປັນແລ້ວບໍ່? ໝາກເລັ່ນ ສ່ອງເບິ່ງກ່ອນ. ໂອ້ ຍັງ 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 ໝາກເລັ່ນຍັງບໍ່ທັນເປັນເນາະ. ເຫັນບໍ່? ສະອາດງາມຕາເດ້ພີ່ນ້ອງ ນີ້ ເພິ່ນປັດທຳຄວາມສະອາດ ໂອ້ ຈົບຫຼາຍເນາະ. ເອົາ ເພິ່ນເຮັດອີ່ຫຍັງອັນນີ້? ສູບບໍ່ໄດ້ເລີຍຕິ ອັນນີ້ ມັດເຮັດກະປູດຢູ່ ມັດເຮັດກະປູດຢູ່ ຄືຊິໃຊ້ບໍ່ໄດ້ແຫຼະ ເບິ່ງຕາມແລ້ວ. ນີ້ເພິ່ນຈະດັງໄຟຢູ່ບ່ອນນີ້ນີ້ນະທຸກຄົນ ເບິ່ງ ນີ້ເດີ ເພິ່ນດັງໄຟ ດັງຢູ່ໃກ້ກັບຄອກໄກ່ນີ້ ດັງບ່ອນນີ້ເນາະ ເຮັດຢູ່ເຮັດກິນໄປພີ່ນ້ອງເອີຍເນາະ. ເບິ່ງເດີນີ້ ເບິ່ງເຮືອນຊານລານແປ້ນເພິ່ນເນາະ ທຳຄວາມສະອາດຮຽບຮ້ອຍ ພໍ່ແມ່ພີ່ນ້ອງເອີຍ ແປ້ນເອີເຕີດຢູ່ ສະອາດງາມຕາເດ້. ຄັນບໍ່ປັດກໍຫ້ອຍ ຢ້ານອັນຍາມໝູ່ຈູດໄຟນີ້ກໍວ່າເມົາແຕ່ນອນກໍຊິໄຟໄໝ້ເດ້ນີ້. ໂອ້ ໂຕນີ້ເພິ່ນກໍເປັນຕາເສຍດາຍເນາະ ຜັກຫຍ້າອີ່ຫຍັງກໍຕາຍໝົດ ຜັກຫຍ້າອີ່ຫຍັງກໍຕາຍໝົດແລ້ວ. ບ່າວບັງກໍເຮົາມາມື້ນີ້ກໍບໍ່ໄດ້ຖາມອີ່ຫຍັງມາກມາຍເດ້ ພໍ່ແມ່ພີ່ນ້ອງເອີຍ. ບ່າວບັງມາແຕ່ບ້ານນ້ອງສາຍຟ້າກໍມາຮອດພີ້ກໍພໍດີກິນເຂົ້າເພນຢູ່ພີ້ ພໍ່ແມ່ພີ່ນ້ອງເອີຍ. ມາແຕ່ບ້ານນ້ອງນີ້ກໍ 9 ໂມງເຄິ່ງເນາະ ມາຮອດເຮືອນພີ້ພໍດີ 11 ໂມງເຄິ່ງມານີ້ເນາະ ກະໄວສຸດຍອດ ບໍ່ໄດ້ພັກຮອດຍ່ຽວເນາະ ຖ່າຍເບົາບໍ່ໄດ້ພັກ ຂີ່ລົດໄດ້ເລີຍເນາະ. ຈົນວ່າບ່າວບັງກໍຮູ້ສຶກວ່າບໍ່ສະບາຍໃນກະໂຕ ກໍຄືເຈັບຫົງເຈັບຫົວນີ້ແຫຼະ ພໍ່ແມ່ພີ່ນ້ອງ ແຕ່ວ່າບໍ່ໄດ້ແຮງອີ່ຫຍັງດອກເນາະ ໜ້ອຍໆໜຶ່ງນະ ໜ້ອຍໜຶ່ງເນາະ. ກະນີ້ເດ້ FC ເອີຍ ກະມາເວົ້າສູ່ພໍ່ແມ່ພີ່ນ້ອງນະຟັງເນາະ. ກະພຸ້ນແຫຼະ ປະມານສອງສາມມື້ຈຶ່ງຊິໄດ້ໄປຫາເພິ່ນອີກເນາະ. ກະລໍຕິດຕາມເບິ່ງ ເພາະວ່າບ່າວບັງອາດຈະເຂົ້າໄປບ້ານກະລາງເນາະ. ບ້ານກະລາງເຮັດຫຍັງ ກໍຄືທີ່ເຮົາໄປຫາຄອບຄົວໜຶ່ງທີ່ວ່າທຸກຍາກເນາະ ຄອບຄົວທຸກຍາກໃນລະດັບໜຶ່ງທຸກຄົນ ແລະ ເພິ່ນຢູ່ກັນສາມຄົນ ສີ່ ທັງຜູ້ຢູ່ໃນທ້ອງ ກໍຄືຜູ້ຢູ່ໃນທ້ອງຫັ້ນຖືພາ ທ້ອງແກ່ໃກ້ຈະຄອດແລ້ວແຫຼະ. ແລ້ວກໍເປັນຄອບຄົວທີ່ຢູ່ທຸກຍາກເລີຍ ຢູ່ກະຕ໊ອບນ້ອຍໆ ແບບສາວລອຍຍ້າຍແຕ່ເຮືອນເກົ່າມາຢູ່ດິນຕົວເອງຫັ້ນນະ ແບບນັ້ນເລີຍທຸກຄົນ. ແຕ່ວ່າບໍ່ໄດ້ມີດິນດອນຕອນຫຍ້າເດ້ເພິ່ນນະ ຍ້າຍມາຈາກເຊໂປນພຸ້ນ. ເປັນຈັ່ງໃດກໍໄປຕິດຕາມເບິ່ງນຳກັນເດີພີ່ນ້ອງເດີ FC ເດີ. ເປັນຈັ່ງໃດກໍເບິ່ງແຍງກັນເນາະ ຮັກແພງກັນນີ້ແຫຼະພໍ່ແມ່ພີ່ນ້ອງເນາະ. ຊ່ອຍເບິ່ງໂຄສະນາໃຫ້ແດ່ເດີພີ່ນ້ອງ. ບ່າວບັງກະມາຖ່າຍເບິ່ງຄົນທຸກຄົນຍາກເນາະ ໃຫ້ FC ໄດ້ເຫັນເນາະ ແລ້ວກະບາງຄົນເພິ່ນກະເຫັນຜູ້ໃຫຍ່ໃຈດີເພິ່ນຊ່ອຍເຫຼືອຫັ້ນນະທຸກຄົນເນາະ. ອັນນີ້ກະເວົ້າຄວາມຈິງເລີຍແຫຼະເນາະ. ເອົາ ວິດີໂອໜ້າພົບກັນໃໝ່ພໍ່ແມ່ພີ່ນ້ອງ. ຄລິບນີ້ບ່າວບັງຂອບພະຄຸນທີ່ຮັບຊົມ ແລະ ຕິດຕາມຕະຫຼອດມາ ພໍ່ແມ່ພີ່ນ້ອງ. ຄລິບໜ້າພົບກັນໃໝ່ ຄລິບນີ້ສະບາຍດີ ສະຫວັດດີຄັບ. ໄປ ເອົາແບບສັ້ນໆ ພໍ່ແມ່ພີ່ນ້ອງ ບໍ່ໄດ້ຖ່າຍຍາວເນາະ ຖ່າຍຍາວກະ FC ກະຊິເມື່ອຍເບິ່ງຄືກັນ. ເຫັນບໍ່ ສະອາດງາມຕາເດີ FC ເດີ.